ສາຄອນ ທິບທິລາດ ແມ່ນຄູລາວຜູ້ໜຶ່ງຢູ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ທີ່ໄດ້ຮັບລາງວັນການອອກແບບບົດສອນດີເດັ່ນ ຈາກການແຂ່ງຂັນໃນຫົວຂໍ້ ການແຂ່ງຂັນຄູຕົວແບບສອນດີສອນເດັ່ນ ສຳລັບປະເທດໃນອາຊີຕາເວັນອອກສຽງໃຕ້ ປະຈຳປີ 2025. ການແຂ່ງຂັນໃນຫົວຂໍ້ ການແຂ່ງຂັນຄູຕົວແບບສອນດີສອນເດັ່ນ ສຳລັບປະເທດໃນເຂດອາຊີຕາເວັນອອກສຽງໃຕ້ ປະຈຳປີ 2025 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 29 ກັນຍາ ທີ່ກົວລາລຳເປີ ປະເທດມາເລເຊຍ, ໂດຍມີຜູ້ເຂົ້າຮ່ວມທັງໝົດ 32 ຄົນ ຈາກເຈັດປະເທດອາຊຽນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດການຄັດເລືອກເອົາຕົວແທນຄູສອນພາສາຈີນເຂົ້າຮ່ວມຄັ້ງນີ້ເປັນຄັ້ງທີສອງ, ເຊິ່ງປີນີ້ສາມາດຄັດເລືອກເຂົ້າຮ່ວມສີ່ຄົນ. ໃນນີ້ຄູສອນພາສາຈີນຄົນລາວສາມາດຍາດໄດ້ຂັນຊະນະເລີດສອງຄົນ, ໜຶ່ງໃນນັ້ນກໍຄືທ່ານນາງ ມະນີສາຄອນ ທິບທິລາດ ເຊິ່ງແມ່ນຄູລາວຜູ້ໜຶ່ງຈາກສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ແລະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ກ່ຽວກັບຄວາມພາກພູມໃຈ ແລະ ເປັນຄັ້ງທຳອິດທີ່ໄດ້ມີໂອກາດເຂົ້າຮ່ວມງານ. ກໍຄືໃນເບື້ອງຕົ້ນຫັ້ນ ເຮົາກໍໄດ້ມີການຈັດແຂ່ງຂັນຢູ່ພາຍໃນປະເທດຂອງພວກເຮົາເນາະ, ໄດ້ຈັດມີການແຂ່ງຂັນພາຍໃນປະເທດຂອງພວກເຮົາ ແລະ ຫຼັງຈາກນັ້ນພວກເຮົາກໍໄດ້ ເອີ້ນວ່າຜ່ານການແຂ່ງຂັນພາຍໃນແລ້ວ ແລະ ກ່ອນທີ່ເຮົາຈະໄດ້ເຂົ້າໄປ ເຮົາກໍໄດ້ມີການອັດວິດີໂອການຮຽນການສອນຕົວຈິງ ແລ້ວກໍໄດ້ມີການແຕ່ງບົດສອນຕົວຈິງຫັ້ນ ສົ່ງໄປໃຫ້ທາງເພິ່ນ ແລ້ວຫຼັງຈາກນັ້ນເພິ່ນກໍຈັ່ງໄດ້ມີການເອີ້ນວ່າຈັບສະຫຼາກ ວ່າໃນມື້ແຂ່ງຂັນຕົວຈິງ ເຮົາຈະໃຊ້ບົດໃດເປັນບົດທີ່ເຮົາຈະສອນ. ຫຼັງຈາກຮູ້ວ່າຕົວເອງໄດ້ຫົວຂໍ້ໃດແລ້ວ ແລ້ວກໍຈັ່ງມາເລີ່ມອອກແບບການສອນວ່າເຮົາຊິສອນແນວໃດ ພາຍໃນເວລາທີ່ເຂົາກຳນົດ ແລ້ວກໍພາຍໃນເງື່ອນໄຂທີ່ເຂົາຕ້ອງການ. ການໄດ້ຮັບລາງວັນໃນຄັ້ງນີ້ ຖືເປັນຜົນງານແຫ່ງຄວາມພະຍາຍາມໃນການຝຶກຝົນຫຼໍ່ຫຼອມຕົນເອງ, ເຊິ່ງມີຄວາມສຳຄັນຫຼາຍສຳລັບວິຊາຊີບຄູສອນ. ການອອກແບບການສອນ ໝາຍເຖິງການກະກຽມເນື້ອໃນບົດສອນ, ເປົ້າໝາຍຜູ້ຮຽນ, ການແຕ່ງບົດສອນ, ການນຳໃຊ້ສື່ການຮຽນການສອນ, ເຕັກນິກການສອນໃນຫ້ອງຮຽນ, ການໃຫ້ວຽກບ້ານແກ່ນັກຮຽນ, ໂດຍລວມແມ່ນຂະບວນການທັງໝົດໃນວຽກງານການຮຽນການສອນ ແລະ ການຖ່າຍທອດຄວາມຮູ້ແກ່ນັກຮຽນຕົນເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ມະນີສາຄອນ ທິບທິລາດເນາະ ເພິ່ນກໍໄດ້ໄປແຂ່ງຂັນໄດ້ລາງວັນ ເອີ້ນວ່າການອອກແບບບົດສອນດີເດັ່ນຫັ້ນ ຕາງໜ້າໃຫ້ແກ່ຄູອາຈານຂອງປະເທດລາວຂອງພວກເຮົາ ໄປຮ່ວມແຂ່ງຂັນຢູ່ທີ່ປະເທດມາເລເຊຍເນາະ ຢູ່ເມືອງຫຼວງກົວລາລຳເປີຫັ້ນ ເຊິ່ງວ່າຢູ່ໃນນີ້ເນາະ ພວກເຮົາທາງສະຖາບັນຂົງຈື້ພວກເຮົາກໍຖືວ່າໄດ້ໃຫ້ຄວາມສຳຄັນເປັນຢ່າງຍິ່ງ. ຖ້າມາເວົ້າແລ້ວ ການເຂົ້າຮ່ວມການແຂ່ງຂັນຄັ້ງນີ້ຂອງພວກເຮົາ ກໍແມ່ນຄັ້ງທີສອງ. ປີກາຍນີ້ແມ່ນເພິ່ນຈັດຢູ່ທີ່ປະເທດໄທເນາະ, ປີນີ້ແມ່ນວົນວຽນມາຮອດປະເທດມາເລເຊຍ. ກ່ອນໄປ ທາງຄູອາຈານພວກເຮົານີ້ກໍໄດ້ໃຫ້ການ ເອີ້ນວ່າສິດສອນ ໂດຍສະເພາະອາຈານຈີນເນາະ ໄດ້ກະກຽມໃຫ້ເພິ່ນເນາະ ວ່າການສິດສອນພາສາຈີນຄວນເນັ້ນໜັກອັນໃດແມ່ນຫຍັງຕ່າງໆ. ອັນນີ້ເລີຍເຮັດໃຫ້ເພິ່ນມີຄວາມພ້ອມ ມີຄວາມໝັ້ນໃຈ. ແລະ ອີກອັນໜຶ່ງທີ່ທາງພວກເຮົາໄດ້ຄຳນຶງເຖິງລະແມ່ນການເດີນທາງ. ທ່ານຍັງໄດ້ຮູ້ຕື່ມອີກວ່າ ການຮຽນຮູ້ຕະຫຼອດຊີວິດ, ຄູຕ້ອງນຳໃຫ້ທັນກັບສະພາບການ ແລະ ຄວາມຕ້ອງການຕົວຈິງໃນສັງຄົມ. ປັດຈຸບັນ, ຕົນເອງຮັບຜິດຊອບວຽກງານການຮຽນການສອນພາສາຈີນຢູ່ສະຖາບັນຂົງຈື້ມາແຕ່ດົນນານ, ຮ່ວມກັບອາຈານຈີນ ໃນການກຳນົດຫຼັກສູດການຮຽນ, ປຶ້ມຕຳລາຮຽນ ແລະ ວຽກງານການຮຽນການສອນພາສາຈີນ ນັບແຕ່ປີ 2010 ແລະ ປີ 2013 ຫາປີ 2016 ໄດ້ໄປສຶກສາຮ່ຳຮຽນລະດັບປະລິນຍາໂທ ສາຂາຫຼັກສູດການສອນພາສາຈີນສາກົນ, ຍັງໄດ້ຮັບລາງວັນບົດວິທະຍານິພົນດີເດັ່ນ. ໃນປີ 2020 ເປັນຫົວໜ້າພະແນກວິຊາການສະຖາບັນຂົງຈື້. ປັດຈຸບັນໄປສຶກສາຕໍ່ລະດັບປະລິນຍາເອກ ສາຂາການສຶກສາຊົນເຜົ່າ ທີ່ມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ. ທ່ານຜູ້ຊົມ